ສຳລັບຄົນທີ່ມັກອາຊີບເທຣດ ຖາມວ່າໄດ້ເງິນບໍ່ ລ້ຽງຕົນເອງໄດ້ບໍ່? ໄດ້ເນາະ ສາມາດລ້ຽງກຸ້ມຕົນເອງໄດ້. ຕ້ອງມີຄວາມຮູ້ຄວາມສາມາດໃນການເທຣດແທ້ໆເນາະ ຈຶ່ງສາມາດທີ່ຈະສ້າງກຳໄລເພື່ອຫາລ້ຽງຕົນເອງໄດ້. ສຳລັບການເທຣດເນາະ ມັນຈະມີຢູ່ສອງແບບ ຄືໄດ້ກຳໄລກັບບໍ່ໄດ້ກຳໄລເນາະ. ຜູ້ທີ່ເຂົ້າມາເທຣດບໍ່ໝາຍຄວາມວ່າຈະປະສົບຜົນສຳເລັດໝົດ, ບໍ່ໝາຍຄວາມວ່າຈະໄດ້ກຳໄລທຸກຄົນເລີຍ ບໍ່ແມ່ນ. ແຕ່ກໍມີ ບໍ່ໝາຍຄວາມວ່າຈະບໍ່ມີຄົນໄດ້ກຳໄລ ມີເນາະ. ການເທຣດຈະໄດ້ກຳໄລກໍຕໍ່ເມື່ອຕ້ອງມີຄວາມຮູ້. ສະບາຍດີ. ສະບາຍດີ. ສະບາຍດີ ອາຈານອຸບອີບເນາະ. ສະບາຍດີ ແມ່ນ. ຢາກຖາມກ່ຽວກັບການເທຣດເນາະ, ການເທຣດໃນອາຊີບການເທຣດນີ້ ມັນສາມາດສ້າງກຳໄລໃຫ້ເຮົາໄດ້ບໍ່? ສຳລັບການເທຣດເນາະ ມັນຈະມີຢູ່ສອງແບບ ຄືໄດ້ກຳໄລກັບບໍ່ໄດ້ກຳໄລເນາະ. ຜູ້ທີ່ເຂົ້າມາເທຣດບໍ່ໝາຍຄວາມວ່າຈະປະສົບຜົນສຳເລັດໝົດ, ບໍ່ໝາຍຄວາມວ່າຈະໄດ້ກຳໄລທຸກຄົນເລີຍ ບໍ່ແມ່ນ. ແຕ່ກໍມີ ບໍ່ໝາຍຄວາມວ່າຈະບໍ່ມີຄົນໄດ້ກຳໄລ ມີເນາະ. ການເທຣດຈະໄດ້ກຳໄລກໍຕໍ່ເມື່ອຕ້ອງມີຄວາມຮູ້ແທ້ໆເນາະ ຈຶ່ງສາມາດສ້າງກຳໄລຈາກການເທຣດໄດ້. ແຕ່ກໍມີຫຼາຍຄົນເຂົ້າມາແລ້ວເທຣດເສຍຕິດລົບ ບໍ່ໄດ້ກຳໄລກໍມີຫຼາຍ. ມັນຈະແຕກຕ່າງກັນ. ໂດຍຢາກຖາມວ່າໃນການທີ່ເຮົາຈະເຂົ້າມາໃນວົງການເທຣດ ເຮົາຄວນສຶກສາເລື່ອງໃດກ່ອນ? ສຳລັບການຫຼັກໆທີ່ຈະເຂົ້າມາເທຣດເນາະ ໃຫ້ສຶກສາກ່ຽວກັບໂບຣກເກີທີ່ເຮົາຈະເທຣດຫັ້ນ ມັນມີຄວາມໜ້າເຊື່ອຖືສ່ຳໃດ ແລະ ມັນສາມາດທີ່ຈະສ້າງກຳໄລໄດ້ແທ້ຫຼືບໍ່, ເຕີມຖອນເຂົ້າອອກໄດ້ຫຼືບໍ່. ຖ້າວ່າໂບຣກເກີໃດທີ່ເຮົາມີບັນຫາກ່ຽວກັບການເທຣດ ການເຕີມຖອນຊ້າ ແນວນີ້ແນວນັ້ນ ເຮົາກໍບໍ່ເທຣດ, ເຮົາກໍເລືອກຕົວໂບຣກທີ່ມັນດີ ເລີ່ມຕົ້ນ ຈຸດເລີ່ມຕົ້ນ. ແລະ ຢາກຖາມປັດຈຸບັນນີ້ ອາຈານອີບເອົາໂບຣກເກີຕົວໃດເທຣດໃນການທີ່ລ້ຽງປັດຈຸບັນ? ປັດຈຸບັນນີ້ກໍເທຣດຕົວ BX Trade ເປັນຫຼັກໃນການເທຣດ ເທຣດຄຣິບໂຕ ເປັນການເທຣດໄລຍະສັ້ນ ຈະບໍ່ໄດ້ເປັນການເທຣດໄລຍະຍາວ. ແຕ່ກໍນອກນັ້ນກໍຍັງໄປເທຣດຫຼາຍໆ ບໍ່ວ່າຈະເປັນໃນທາງ Binance ຫຼືວ່າທາງ Forex ກໍເທຣດຄືກັນ. ເທຣດຫຼາຍໂບຣກ ແຕ່ວ່າຫຼັກໆແລ້ວແມ່ນຕົວ BX Trade ໃນປັດຈຸບັນ. ໃນປັດຈຸບັນນີ້ອາຈານອີບໃຊ້ BX Trade ຫຼັກໆໃນການເທຣດ? ແມ່ນໆ ເທຣດໄລຍະສັ້ນ ເທຣດຄຣິບໂຕ. ໂດຍຢາກຖາມອີກວ່າໃນການທີ່ເທຣດກັບວຽກເທຣດກັບວຽກປະຈຳ ອາຈານອີບຄິດວ່າໂຕໃດໂອເຄ? ໂຕນີ້ມັນຈະມີຢູ່ສອງມຸມມອງເນາະ ກໍຄືສຳລັບຄົນເຮົາເນາະ ມັນຈະມີຢູ່ສອງແບບ ກໍຄືບາງຄົນນີ້ອາດຈະມັກອາຊີບນີ້ ເຂົາໄປເຮັດອາຊີບນີ້, ບາງຄົນມັກອາຊີບໄປເຮັດວຽກປະຈຳ ເຂົາໄປເຮັດວຽກປະຈຳ. ແຕ່ວ່າເປົ້າໝາຍດຽວກັນກໍຄືສ້າງເງິນ. ຖ້າວ່າມີເງິນແລ້ວກໍສາມາດຢູ່ໄດ້ເນາະ ໂດຍທີ່ບໍ່ຕ້ອງໄປເດືອດຮ້ອນໃຜ. ສຳລັບຄົນທີ່ມັກອາຊີບເທຣດ ຖາມວ່າໄດ້ເງິນບໍ່ ລ້ຽງຕົນເອງໄດ້ບໍ່? ໄດ້ເນາະ ສາມາດລ້ຽງກຸ້ມຕົນເອງໄດ້. ຕ້ອງມີຄວາມຮູ້ຄວາມສາມາດໃນການເທຣດແທ້ໆເນາະ ຈຶ່ງສາມາດທີ່ຈະສ້າງກຳໄລເພື່ອຫາລ້ຽງຕົນເອງໄດ້ຈາກການເທຣດໂດຍຕົງ. ຖ້າວ່າຄົນທີ່ໄປເຮັດວຽກປະຈຳ ກໍມີເງິນຄືກັນເນາະ ມີເງິນຫຼາຍຄືກັນ. ຄົນທີ່ເຮັດວຽກປະຈຳ ເຂົາເຈົ້າຕັ້ງໃຈຂະຫຍັນ ເຕັມທີ່ໃນການໄປເຮັດ ເຂົາກໍໄດ້ເງິນເດືອນຫຼາຍຂຶ້ນ ກໍສາມາດລ້ຽງກຸ້ມຕົນເອງໄດ້ຄືກັນ. ແຕ່ວ່າມັນຈະມີຄວາມແຕກຕ່າງກັນ ກໍຄືທາງດ້ານອິດສະຫຼະ ກໍຄືເວລາ. ການເຮັດປະຈຳອາດຈະໄປວຽກທຸກມື້ ຫຼືອາດຈະມີບາງມື້ພັກ ບາງມື້ໄປ ອັນນີ້ກໍແລ້ວແຕ່ສຳນັກງານ ຫຼືວ່າອົງກອນນັ້ນໆ. ແຕ່ສຳລັບການເທຣດເນາະ ມັນຈະບໍ່ໄດ້ຈຳກັດວ່າເຈົ້າຕ້ອງໄປເທຣດໂມງນີ້ໂມງນັ້ນ ຫຼືເຈົ້າຕ້ອງໄປເທຣດຕອນນີ້ຕອນນັ້ນ ບໍ່ເນາະ. ເຈົ້າສະດວກຕອນໃດ ເຈົ້າສາມາດເຂົ້າໄປເທຣດເກັບກຳໄລໃນຊ່ວງນັ້ນ. ຫຼັງຈາກເຈົ້າໄດ້ກຳໄລປຶບເນາະ ເຈົ້າຢາກພັກຜ່ອນ ຫຼືວ່າເຈົ້າຢາກໃຊ້ຊີວິດ ຢາກໄປນີ້ໄປນັ້ນ ເຈົ້າກໍສາມາດໄປໄດ້. ອັນນີ້ຄືຂໍ້ດີຂອງການເທຣດ. ແລະ ຢາກຖາມເນາະ ໃນຊ່ວງເວລາທີ່ເຮົາຈະສຶກສາຮຽນຮູ້ກ່ຽວກັບການເທຣດ ເຮົາໃຊ້ເວລາປະມານຈັກເດືອນ ຈັກປີ? ໂຕນີ້ມີຫຼາຍຄົນເນາະຖາມມາເນາະ ຄືຕ້ອງໃຊ້ເວລາເນາະ ບໍ່ແມ່ນວ່າເຂົ້າມາປຶບແລ້ວຈະເທຣດໄດ້ເລີຍ ກໍບໍ່ແມ່ນ ແລະ ກໍບໍ່ໄດ້ໝາຍຄວາມວ່າຜູ້ທີ່ເຂົ້າມາເທຣດຢູ່ນຳຕະຫຼາດດົນໆຫຼາຍປີ ແລ້ວຈະປະສົບຜົນສຳເລັດ ກໍບໍ່ແມ່ນເນາະ. ແປກບໍ່? ເພາະວ່າຄົນທີ່ຈະເຂົ້າມາເທຣດໄດ້ກຳໄລແທ້ໆນະ ເຂົ້າມາເດືອນໜຶ່ງ 2 ເດືອນ 3 ເດືອນ ກໍສາມາດເທຣດໄດ້ກຳໄລກໍມີ. ເພາະວ່າຫຍັງ? ເພາະວ່າເຂົາເຈົ້າຕັ້ງໃຈສຶກສາຝຶກຝົນກ່ຽວກັບລະບົບເທຣດເປັນຫຼັກ. ແລະ ສຳລັບຄົນທີ່ເຂົ້າມາເທຣດດົນໆເດ້ ແຕ່ວ່າບໍ່ໄດ້ກຳໄລ ບໍ່ສຳເລັດຈັກເທື່ອ ຍ້ອນວ່າຍັງບໍ່ທັນໄດ້ພົບທ່າໄມ້ຕາຍ ຫຼືວ່າຍັງບໍ່ທັນໄດ້ພົບລະບົບທີ່ຊັດເຈນເປັນຂອງຕົນເອງເທື່ອ ກໍເລີຍເຮັດໃຫ້ບໍ່ສາມາດສ້າງກຳໄລ. ຕໍ່ໃຫ້ເຈົ້າເທຣດດົນສ່ຳໃດກໍຕາມ ເຈົ້າຈະບໍ່ໄດ້ກຳໄລ ຖ້າວ່າບໍ່ພົບ ເທັກນິກ ບໍ່ພົບລະບົບເປັນຂອງຕົນເອງ. ໃນປັດຈຸບັນນີ້ກໍຄືຫຼັກໆໃນການທີ່ເຮົາຈະເຂົ້າມາເທຣດ ແມ່ນການສຶກສາຮຽນຮູ້ກັບມັນ ຢູ່ກັບມັນໃຫ້ຫຼາຍ. ແມ່ນໆ ມື້ໜຶ່ງນີ້ເຈົ້າຕ້ອງຢູ່ກັບມັນນີ້ຢ່າງໜ້ອຍນີ້ປະມານ 10 ຊົ່ວໂມງ ກ່ຽວກັບການເທຣດ. ຖ້າວ່າເຈົ້າຢາກຊຳນານແທ້ໆເນາະ ເຈົ້າຈະຮູ້ເລີຍວ່າຈຸດໃດທີ່ເຈົ້າຈະຄວນເທຣດ ຈຸດໃດທີ່ບໍ່ຄວນເທຣດ ເຈົ້າຈະເຂົ້າໃຈດ້ວຍຕົນເອງ. ຄົນອື່ນນີ້ສາມາດສອນເຈົ້າໄດ້ ແລະ ສາມາດແນະນຳໃຫ້ເຈົ້າໄດ້ ແຕ່ວ່າຫຼັກໆແລ້ວແມ່ນໂຕຂອງເຮົາເອງໃນການເທຣດຈະໄດ້ກຳໄລ. ໂດຍ ຢາກຖາມວ່າອາຈານອຸບອິບດຽວນີ້ເນາະ ໃນຊ່ວງທີ່ວ່າຖ້າມີບຸກຄົນໃດບຸກຄົນໜຶ່ງທີ່ແບບຢາກມາສຶກສາເລື່ອງເທຣດນີ້ເນາະ ອາຈານອຸບອິບມີຫ້ອງການ ຫຼືວ່າມີທີມງານ ມີການເຮັດແນວໃດເນາະ ເພື່ອແບ່ງວຽກແຕ່ລະມື້ໃນການທີ່ເຮັດວຽກໂຕນີ້? ໄດ້ເນາະ ສຳລັບຫຼັກໆເລີຍແມ່ນຜູ້ທີ່ຈະເຂົ້າມາເທຣດ ຜູ້ທີ່ຈະເຂົ້າມາຫາເນາະ ກໍສາມາດມາຫາໄດ້ເນາະ ບໍ່ວ່າຈະເປັນຜູ້ທີ່ຢູ່ຕ່າງແຂວງ ຫຼືວ່າຢູ່ບ່ອນອື່ນ ກໍສາມາດທັກມາສ່ວນຕົວໄດ້ທາງອອນລາຍເນາະ ກໍສາມາດແບ່ງປັນບົດຮຽນໃຫ້ ເພາະວ່າສຳລັບຄົນທີ່ຕ້ອງການຢາກຮຽນ. ຖ້າວ່າຜູ້ໃດທີ່ຢູ່ນະຄອນຫຼວງຢາກມາພົບຕົວຈິງ ກໍສາມາດມາໄດ້ເນາະ. ເຮົາມີຫ້ອງການ ມີລະບົບທີ່ຮັບຮອງຢູ່ແລ້ວໃນການເທຣດ ໂດຍສະເພາະໃນການສອນເທຣດ ແຕ່ວ່າເຮົາຈະບໍ່ໄດ້ເອົາຄ່າໃຊ້ຈ່າຍໃດໆເນາະ ເຮົາສອນຟຣີ ບໍ່ໄດ້ເອົາຄ່າໃຊ້ຈ່າຍ.